ສະບາຍດີທຸກຄົນ, ມື້ນີ້ແອັດຈະມາເລົ່າຫົກເລື່ອງຂອງພະບາງເນາະ, ສະນັ້ນເຮົາຈະໄປເບິ່ງນຳກັນເລີຍ. ພະບາງເປັນພະພຸດທະຮູບອັນເກົ່າແກ່ສັກສິດ ແລະ ມີຊື່ສຽງມາແຕ່ບູຮານນະການແລ້ວ, ເຊິ່ງອາດເວົ້າໄດ້ວ່າເປັນພະພຸດທະຮູບທີ່ເກົ່າແກ່ທີ່ສຸດອົງໜຶ່ງໃນປະເທດລາວເຮົາເລີຍກໍວ່າໄດ້. ສະນັ້ນໃນຄລິບນີ້ເຮົາຈະມາເລົ່າປະຫວັດຄວາມເປັນມາຂອງເພິ່ນພ້ອມກັນ, ພ້ອມໃຫ້ຮູ້ຄວາມເປັນມາຕຳນານຂອງເພິ່ນ ອັນເຮັດໃຫ້ພວກເຮົາເກີດຄວາມຮັກຫອມສັດທາ ພ້ອມກັນປົກປັກຮັກສາເພິ່ນປຽບເໝືອນຊັບສົມບັດທີ່ສຳຄັນທີ່ສຸດຂອງປະເທດຊາດ ສືບໄປທົ່ວກາລະນານ. ໜຶ່ງ, ຕົ້ນກຳເນີດ. ຊື່ເຕັມຂອງເພິ່ນມີຊື່ວ່າ ພະບາງພຸດທາລະວັນ ຫຼື ພະປາງຫ້າມຍາດ, ໂດຍການເອີ້ນຊື່ຫຍໍ້ຂອງເພິ່ນນັ້ນແຕ່ດັ້ງເດີມໃນອະດີດຕະການເອີ້ນວ່າພະປາງ. ຫຼັງຈາກນັ້ນໄດ້ມີການເອີ້ນຊື່ເພິ່ນ ພ້ຽນມາເປັນພະບາງ ຈົນເຖິງປັດຈຸບັນນີ້. ພະບາງພຸດທາລະວັນ ຫຼື ພະບາງໃນຮູບປາງຫ້າມຍາດ ໄດ້ສ້າງ ຫຼື ຫຼໍ່ຂຶ້ນເປັນຄັ້ງທຳອິດທີ່ລັງກາທະວີບ ຫຼື ປະເທດສີລັງການັ້ນເອງ. ໄດ້ຫຼໍ່ຂຶ້ນແຕ່ປີ ພ.ສ. 426 ຫຼື ຕົງກັບ 117 ປີກ່ອນ ຄ.ສ. ເຊິ່ງລວມອາຍຸມາເຖິງປັດຈຸບັນແມ່ນມີອາຍຸ 2142 ປີແລ້ວ. ຖືວ່າມີອາຍຸເກົ່າແກ່ ມີອາຍຸຍາວນານຫຼາຍພໍສົມຄວນເນາະທຸກຄົນ. ພາຍຫຼັງທີ່ໄດ້ຫຼໍ່ເພິ່ນສຳເລັດແລ້ວ ຈຶ່ງໄດ້ທຳການພຸດທາພິເສກ ພະມະຫາຈຸລະນາຄະເຖລະເຈົ້າ ໄດ້ມາຕັ້ງຈິດອະທິຖານ ອັນເຊີນເອົາພະສາລີລິກະທາດ ຫຼືວ່າກະດູກຂອງພະພຸດທະເຈົ້າທັງຫ້າແຫ່ງ ຫຼືເອີ້ນວ່າສິ່ງສັກສິດເນາະ ຫຼືວ່າເທວະດາທັງຫ້າແຫ່ງ ເຂົ້າສິງສະຖິດຢູ່ພາຍໃນພະກາຍຂອງພະພຸດທະຮູບອົງນີ້ ທັງຫ້າບ່ອນຄື ພະສໍຢູ່ໃນໜ້າຜາກ, ພະນະລາດຢູ່ໃນຄາງ, ພະສານຸຢູ່ເອິກ, ພະອຸລະຢູ່ໃນມືກ້ຳຂວາ ແລະ ພະກອນຢູ່ໃນມືກ້ຳຊ້າຍ. ສອງ, ຮູບລັກສະນະ. ໂດຍອີງຕາມການບອກເລົ່າຂອງຜູ້ອຳນວຍການຫໍພິພິທະພັນແຫ່ງຊາດຫຼວງພະບາງ, ເພິ່ນໄດ້ເວົ້າວ່າ ພະບາງພຸດທາລະວັນ ເປັນພະພຸດທະຮູບທ່າຢືນປາງຫ້າມຍາດ ມີລັກສະນະໂດດເດັ່ນ, ງົດງາມ, ປານີດ, ເປັນເອກະລັກສະເພາະ ບໍ່ຄືພະພຸດທະຮູບອົງອື່ນ. ໃນຮູບແບບສິລະປະຂອງລັງກາວົງ, ປະທັບຢືນຍົກພະຫັດຂຶ້ນ, ນັບພະຫັດລຽນສະເໝີກັນ, ພະພັກຂ້ອນຂ້າງເປັນຮູບສີ່ຫຼ່ຽມ, ພະນະລາດກວ້າງ, ພະຂະໜົງເປັນຮູບປີກກາ, ພະເນດຕົນລຽວ, ພະນາສິກຂ້ອນຂ້າງແບນ, ພະໂອດບາງ, ພະສຽນ ແລະ ພະເກດມາລາກ້ຽງ. ສຳລັບລວມເຄື່ອງຊົງ, ປັ້ນພະອົງນ້ອຍ, ປະໂສພີໃຫຍ່, ຄອງຈີວອນ, ຮົ່ມຄຸມ ແລະ ເຫັນແຖບົດບັງ, ໜ້າເປັນນາງ, ເຊິ່ງອອກແບບໃນຮູບສິລະປະທີ່ເປັນເອກະລັກຂອງລັງກາວົງເນາະ ຫຼືວ່າຂອງປະເທດສີລັງກາໃນປັດຈຸບັນ ແລະ ແຕ່ເປັນອະດີດຕະການພຸ້ນເນາະ. ໂດຍການເຮັດດ້ວຍຄຳ, ເງິນ, ທອງແດງ ມາປະສົມຫຼອມເຂົ້າກັນ, ເຊິ່ງໃນນັ້ນຄຳປະສົມມີເຖິງ 90 ເປີເຊັນ. ສາມ, ການເຄື່ອນຍ້າຍປະດິດສະຖານ, ເຊິ່ງແອັດຈະໄລ່ເປັນ ຄ.ສ. ເອົາເນາະ ເພື່ອວ່າໃຫ້ສອດຄ່ອງກັບປັດຈຸບັນທີ່ເຮົາມັກຈະໃຊ້ເປັນປີ ຄ.ສ. ຫຼື ຄຣິສຕະສັກກະລາດນັ້ນເອງເນາະ. 117 ປີກ່ອນ ຄ.ສ. ຫາປີ ຄ.ສ. 857 ໄດ້ປະດິດສະຖານຢູ່ຖິ່ນກຳເນີດປະເທດສີລັງກາ ເປັນເວລາຍາວນານເຖິງ 973 ປີ. ຕ ຕໍ່ມາປີ ຄ.ສ. 853 ເຖິງປີ 1359 ເຈົ້າສຸປິນນະລາດແຫ່ງປະເທດສີລັງກາ ໄດ້ມອບພະບາງພຸດທະລາວັນໃຫ້ແກ່ເຈົ້າແຜ່ນດິນຂະເໝນ ຫຼືວ່າກຳປູເຈຍໃນປັດຈຸບັນນີ້ແຫຼະເນາະ ປະດິດສະຖານໄວ້ທີ່ນະຄອນອິນທະປັດ ເປັນເວລາຍາວນານເຖິງ 520 ປີ. ເຊິ່ງຕໍ່ມາປີ 1359 ຫາປີ ຄ.ສ. 1779 ພະໄຊວໍລະມັນ ປະລະເມສວນ ພະຍາສິລິຈຸນທະລາດ ໄດ້ມອບພະບາງເປັນຂອງຂວັນໃຫ້ແກ່ພະເຈົ້າຟ້າງຸ່ມມະຫາລາດ ໄດ້ມີການອັນເຊີນປະດິດສະຖານເຄື່ອນຍ້າຍພາຍໃນອານາຈັກລາວລ້ານຊ້າງ ໃນໄລຍະຈະເລີນຮຸ່ງເຮືອງ ເປັນເວລາເບື້ອງຕົ້ນຍາວນານເຖິງ 421 ປີ. ບອກໄດ້ເລີຍວ່າ ບ້ານເມືອງໃດມີພະພຸດທະຮູບສັກສິດປະທັບຢູ່ນັ້ນ ແປວ່າເປັນສິ່ງສິລິມົງຄຸນຕໍ່ບ້ານເມືອງນັ້ນເອງ. ເຊິ່ງການເຄື່ອນຍ້າຍໃນອານາຈັກລາວລ້ານຊ້າງນີ້ ມີລາຍລະອຽດດັ່ງນີ້. ປີ ຄ.ສ. 1359 ຫາປີ ຄ.ສ. 1502 ໄດ້ປະດິດສະຖານຢູ່ເມືອງວຽງຄຳ ເຊິ່ງວ່າເປັນເມືອງໄພໜາມໃນອະດີດເນາະ ສະໄໝເຈົ້າຟ້າງຸ່ມໄປຕີຍຶດຄອງເອົາ ຫຼືວ່າເມືອງວຽງຄຳ ແຂວງວຽງຈັນໃນປັດຈຸບັນນີ້ເນາະ ເຖິງ 143 ປີ. ປີ ຄ.ສ. 1502 ຫາປີ ຄ.ສ. 1504 ພະບາງໄດ້ປະດິດສະຖານຢູ່ວັດມະໂນລົມພຽງແຕ່ 2 ປີ, ເຊິ່ງໄດ້ຍ້າຍມາສູ່ເມືອງຊຽງທອງເນາະ ຫຼືວ່າເມືອງຫຼວງພະບາງໃນປັດຈຸບັນນີ້. ປີ ຄ.ສ. 1504 ຫາປີ 1705 ໄດ້ອັນເຊີນພະບາງພຸດທະລາວັນ ປະດິດສະຖານມາໄວ້ຢູ່ວັດວິສຸນນະລາດມະຫາວິຫານ ເມືອງຊຽງທອງ ຫຼື ນະຄອນຫຼວງພະບາງໃນປັດຈຸບັນ ເປັນເວລາຍາວນານເຖິງ 201 ປີ ແລະ ປີ ຄ.ສ. 1705 ຫາປີ ຄ.ສ. 1779 ໄດ້ອັນເຊີນພະບາງລົງມາປະດິດສະຖານໄວ້ຢູ່ວັດອິນແປງມະຫາວິຫານ ຫຼືວ່າວັດປ່າສັກຫຼວງ ນະຄອນຫຼວງວຽງຈັນ ເປັນເວລາ 74 ປີ. ປີ ຄ.ສ. 1779 ຫາປີ 1783 ສັກດີນາສະຫຍາມ ໄດ້ມາຕີອານາຈັກລາວລ້ານຊ້າງ ແລະ ໄດ້ອັນເຊີນພະບາງພຸດທະລາວັນ, ພະແກ້ວມໍລະກົດ ແລະ ພະແຊຄຳ ໄປປະດິດສະຖານຢູ່ທີ່ບາງກອກ ປະເທດໄທ ຫຼືວ່າສະຫຍາມ, ເຊິ່ງພະແກ້ວມໍລະກົດ ແລະ ພະແຊຄຳ ແມ່ນບໍ່ໄດ້ກັບຄືນມາອີກເລີຍ ນັບຕັ້ງແຕ່ຕອນນັ້ນເປັນຕົ້ນມາ ແລະ ສະຫຍາມໄດ້ສົ່ງພຽງແຕ່ພະບາງພຸດທະລາວັນຄືນພາຍຫຼັງເວລາ 4 ປີ. ປີ ຄ.ສ. 1783 ຫາປີ 1866 ສັກດີນາສະຫຍາມໄດ້ມາຈູດເຜົາທຳລາຍນະຄອນຫຼວງວຽງຈັນ ແລະ ນຳເອົາພະບາງພຸດທະລາວັນໄປອີກຮອບ ເປັນຮອບທີສອງ ເຊິ່ງເອົາໄປເທື່ອນີ້ເປັນເວລາ 38 ປີ. ຫຼັງຈາກນັ້ນກໍໄດ້ສົ່ງກັບຄືນອານາຈັກລາວລ້ານຊ້າງອີກໃໝ່ ພຽງເພາະເຊື່ອໃນຕຳນານພະບາງພຸດທະລາວັນ ແລະ ພະແກ້ວມໍລະກົດຢູ່ໃກ້ກັນບໍ່ໄດ້ ເພາະຄວາມເຊື່ອວ່າສິ່ງສັກສິດ ຫຼືວ່າເທວະດາທີ່ປົກປັກຮັກສາພະພຸດທະຮູບສອງອົງນີ້ບໍ່ຖືກກັນ. ຖ້າໄວ້ບ່ອນດຽວກັນ ອາດເກີດເຫດບໍ່ເພິ່ງປະສົງ ຫຼືວ່າເຫດອັນຕະລາຍຕໍ່ບ້ານເມືອງນັ້ນໆໄດ້. ສະນັ້ນ ພະມະຫາກະສັດສະຫຍາມ ລັດຊະການທີ 1 ຫຼືວ່າພະພຸດທະຍອດຟ້າຈຸລະໂລກມະຫາລາດຫັ້ນເນາະ ຫຼືວ່າພະມະຫາກະສັດເສິກ ທີ່ວ່າເພິ່ນເຄີຍມາຍຶດຄອງລາວຫັ້ນເນາະ ມາຕີເຮັດສົງຄາມກັບລາວ ຈຶ່ງໄດ້ອັນເຊີນພະບາງກັບຄືນສູ່ອານາຈັກລາວລ້ານຊ້າງອີກຄັ້ງ. ສະນັ້ນ ປີ ຄ.ສ. 1866 5 ປີ ຄ.ສ. 1886 ພະບາງພຸດທະລະບັນຈຶ່ງໄດ້ກັບຄືນ ແລະ ອັນເຊີນຂຶ້ນປະດິດສະຖານໄວ້ຢູ່ວັດວິຊຸນນະລາດມະຫາວິຫານ ຫຼວງພະບາງ ເປັນເວລາ 20 ປີ. ຕໍ່ມາປີ ຄ.ສ. 1886 ຫາປີ ຄ.ສ. 2013 ພະບາງໄດ້ອັນເຊີນໄປປະດິດສະຖານຢູ່ວັດໃໝ່ສຸວັນນະພູມມາລາມ. ຕໍ່ມາກໍໄດ້ຍ້າຍມາບໍລິເວນໃກ້ຄຽງໃນຫໍຄຳພະລາຊະວັງຫຼວງ ທ້ອງພະຄັງຫຼວງ ເຂດພະລາຊະຖານ ຫຼືວ່າເຂດພະລາຊະວັງ ເປັນເວລານານເຖິງ 147 ປີ ແລະ ຕໍ່ມາວັນເສົາຂອງວັນທີ 14 ເດືອນ 12 ປີ 2013 ໄດ້ມີພິທີອັນເຊີນພະບາງພຸດທະລະວັນ ຂຶ້ນປະດິດສະຖານໄວ້ຢູ່ທີ່ຫໍພະບາງແຫ່ງໃໝ່ ໃນເຂດພະລາຊະວັງຢ່າງສົມພະກຽດ. ສີ່ ຄວາມສຳຄັນຕໍ່ປະເທດຊາດ. ພະບາງພຸດທະລະວັນມີຄວາມສຳຄັນຢ່າງຍິ່ງ, ຍິ່ງກວ່າຊີວິດຂອງປວງຊົນລາວທັງປວງ ແລະ ພ້ອມທັງເປັນພະພຸດທະຮູບອົງສັກສິດສູງສຸດ, ເປັນປູຊະນີຍະວັດຖຸອັນເກົ່າແກ່ ແລະ ເປັນຂອງຄ້ຳຄູນ, ເປັນພະມະຫາສົມບັດອັນລ້ຳຄ່າຄູ່ບ້ານຄູ່ເມືອງລາວ ທີ່ແຍກຈາກກັນບໍ່ໄດ້ ແລະ ແລກດ້ວຍສິ່ງໃດ ປະຊາຊົນລາວກໍບໍ່ຍອມເຊັ່ນກັນ ແລະ ເປັນມິ່ງບ້ານຂວັນເມືອງອັນປະເສີດ, ພ້ອມທັງເປັນຄວາມພາກພູມໃຈຂອງຊາວຫຼວງພະບາງ ກໍຄືຊາວລາວທັງຊາດ ມາເປັນເວລາຍາວນານຈົນເທົ່າທຸກມື້ນີ້. ຫ້າ ຄວາມສຳຄັນຕໍ່ພຸດທະສາສະໜາ. ພາຍຫຼັງທີ່ພະເຈົ້າວໍລະມັນປະລະເມສວນ ຫຼື ພະຍາສິລິຈຸນທະລາດ ໄດ້ມອບພະບາງພຸດທະລະວັນເປັນຂອງຂວັນໃຫ້ແກ່ພະເຈົ້າຟ້າງຸ່ມມະຫາລາດ ທີ່ເປັນລາຊະບຸດເຂີຍແລ້ວ ເພື່ອນຳມາເຜີຍແຜ່ສາສະໜາພຸດທີ່ອານາຈັກລາວລ້ານຊ້າງ ຕາມຄວາມປະສົງຂອງພະເຈົ້າຟ້າງຸ່ມມະຫາລາດ ເປັນຄັ້ງທຳອິດໃນປະຫວັດສາດ. ໃນເມື່ອກ່ອນ ຄົນລາວເຊື່ອຜີ ເຊື່ອສິ່ງງົມງາຍຕ່າງໆ, ບໍ່ມີສິ່ງຍຶດໜຽວຈິດໃຈອັນແນ່ນອນ. ແຕ່ຫຼັງຈາກພະເຈົ້າຟ້າງຸ່ມມະຫາລາດໄດ້ນຳເອົາພະບາງ ພ້ອມທັງພຸດທະສາສະໜາ ພະເຖລະຕ່າງໆ ເຂົ້າມາເຜີຍແຜ່ທີ່ອານາຈັກລາວລ້ານຊ້າງ, ປະເທດຊາດກໍມີສິ່ງຍຶດໜຽວຈິດໃຈອັນດຽວກັນເທື່ອລະກ້າວ, ອັນເຮັດໃຫ້ເປັນການທ້ອນໂຮມຄວາມສາມັກຄີໄປໃນຕົວນຳກັນ. ເອີ້ນອີກຢ່າງໜຶ່ງໄດ້ວ່າ ເປັນອັນໜຶ່ງອັນດຽວກັນເລີຍກໍວ່າໄດ້. ພະບາງເປັນພະພຸດທະຮູບ, ສິ່ງສັກສິດ, ເປັນຕົວແທນອັນສຳຄັນຢ່າງຍິ່ງຂອງພຸດທະສາສະໜາເລີຍ, ເປັນທີ່ສັດທາຮັກຫອມຂອງຊາວລາວ, ຊາວພຸດນິກະຊົນທຸກຄົນທຸກທົ່ວໜ້າ, ຈົນກ່າວໄດ້ວ່າ ບ້ານເມືອງໃດມີພະພຸດທະຮູບສັກສິດສະຖິດຢູ່, ບ້ານເມືອງນັ້ນຈະກາຍເປັນສິລິມົງຄຸນ, ຈະເລີນຮຸ່ງເຮືອງ, ສີວິໄລກ້າວໜ້າທາງດ້ານຄວາມເຊື່ອຄວາມສັດທາຂອງພຸດທະສາສະໜາ. ຫົກ ຫໍພະບາງ ເປັນບ່ອນປະດິດສະຖານຂອງພະບາງພຸດທະລະວັນ ທີ່ວິຈິດງົດງາມແບບສະຖາປັດຕະຍະກຳລ້ານຊ້າງ ຊຽງທອງ ຫຼວງພະບາງ, ເປັນເອກະລັກສະເພາະຖິ່ນ, ມີຮູບຮ່າງໂຄງສ້າງຄ້າຍໆວັດຊຽງທອງ. ເລີ່ມກໍ່ສ້າງມາແຕ່ປີ ຄ.ສ. 1960 ສະໄໝເຈົ້າສີສະຫວ່າງວັດທະນາ ເພື່ອສະຫຼອງເຄິ່ງປີພຸດທະການ ຕາມດຳລິຂອງພະບິດາເຈົ້າສີສະຫວ່າງວົງ. ການກໍ່ສ້າງຍັງບໍ່ທັນແລ້ວສຳເລັດ, ປະເທດຊາດລາວກໍເກີດມີການປ່ຽນແປງການປົກຄອງ, ຈຶ່ງມາເລີ່ມຕົ້ນກໍ່ສ້າງໃໝ່ໃນປີ ຄ.ສ. 1995 ແລະ ສຳເລັດໃນປີ ຄ.ສ. 2011 ເຊິ່ງປັດຈຸບັນພະບາງໄດ້ປະດິດສະຖານຢູ່ທີ່ນີ້ ໃນເຂດພະລາຊະວັງ ຫຼືວ່າຫໍພິພິທະພັນແຫ່ງຊາດຫຼວງພະບາງໃນປັດຈຸບັນນີ້, ໂດຍມີເຈົ້າໜ້າທີ່ຮັກສາຄວາມປອດໄພ ແລະ ຮັກສາຄວາມເປັນລະບຽບຮຽບຮ້ອຍຕະຫຼອດ 24 ຊົ່ວໂມງນັ້ນເອງ. ມາຮອດນີ້ກໍສິ້ນສຸດແລ້ວ. ແອດຂໍຂອບໃຈທຸກທ່ານທີ່ຕິດຕາມຮັບຟັງມາຮອດ. ຝາກຕິດຕາມ, ກົດໄລ, ກົດ Subscribe ເພື່ອຈະບໍ່ພາດຄລິບຄວາມຮູ້ໃໝ່ໆຕໍ່ຈາກນີ້.